ສະບາຍດີ, ກະມື້ນີ້ຈະມາແນະນຳການນຳໃຊ້ໂປຣແກຣມ Canva ເພື່ອຈະຊ່ວຍໃນການສ້າງສື່ໂຄສະນາຕ່າງໆເນາະ. ອັນດັບເລີ່ມຕົ້ນເຮົາກໍເຂົ້າໄປທີ່ Chrome ຫຼືວ່າ Google Chrome ກ່ອນກໍໄດ້ ຫຼືວ່າຈະເປັນ Firefox ຫຼືວ່າແອັບພລິເຄຊັນໃນການເຂົ້າອິນເຕີເນັດນັ້ນເນາະ. ເລີ່ມເຂົ້າໄປເລີຍ ແລ້ວເປີດ Chrome ເຂົ້າມາຈະເປັນຮູບແບບລັກສະນະນີ້, ພິມຄຳວ່າ Canva. ລັອກອິນເຂົ້າໄປເລີຍເນາະ, ຄລິກເຂົ້າໄປເລີຍ. ເຊິ່ງຢູ່ໃນ Canva ນີ້ ຖ້າຫາກວ່າຜູ້ໃດຍັງບໍ່ສະໝັກ ກໍສາມາດເຂົ້າໄປໃນ Create Design ໃນການສ້າງໃໝ່ເນາະ. ສ່ວນຜູ້ທີ່ຍັງບໍ່ທັນໄດ້ມີ user ເລີຍ ກໍເຂົ້າໄປສະໝັກເນາະ ໂດຍການອອກຈາກ user ຂອງຕົວເອງກ່ອນເນາະ. ເຊິ່ງວ່າຢູ່ໃນນີ້ອາຈານໃຊ້ໄດ້ຫຼາຍໂຕ ເນື່ອງຈາກວ່າກໍມີຟຣີແດ່ ແລ້ວກໍບໍ່ຟຣີແດ່. ຟຣີກັບບໍ່ຟຣີມັນເປັນແນວໃດເນາະ ຊິອະທິບາຍໃຫ້ຟັງ. ໂຕທີ່ບໍ່ຟຣີເນາະ ກໍຄືເຮົາຈະໂຫຼດຮູບພາບ ຫຼືວ່າສິ່ງທີ່ເຮົາຕ້ອງການ ແຕ່ມັນກໍບໍ່ສາມາດໂຫຼດໄດ້ຫັ້ນນະ, ມັນກໍຕ້ອງໄດ້ເສຍເງິນກ່ອນ. ຈັ່ງຊັ້ນສຳລັບໂຕທີ່ບໍ່ຟຣີເມື່ອກີ້ເນາະ, ບາດນີ້ໂຕຟຣີແທ້ ເຮົາກໍ ມັນມີຮູບພາບທີ່ເຮົາສາມາດໃຊ້ໄດ້. ອັນບໍ່ຟຣີເຮົາຈ່າຍເງິນໃຫ້ເຂົາເຈົ້າເນາະ ເປັນຊື້ user ມາໃຊ້ເນາະ ຫຼືວ່າເຮົາຈະມີໝູ່ຫຼາຍໆຄົນອອກກັນກໍໄດ້. ຍົກຕົວຢ່າງໂຕນີ້ກ່ອນເນາະ, ໂຕທີ່ພໍມີຟຣີກ່ອນ. ອັນນີ້ແມ່ນຊົມໜ້າລັກສະນະໂຕທີ່ບໍ່ຟຣີເດີ, ໂຕຈະມີຫຼາຍໆຮູບແບບຂອງການຫຼິ້ນ ເຊັ່ນວ່າ ເຂົ້າໃໝ່ສ້າງໃໝ່ເນາະ, Facebook Post ກໍລະນີເຮົາຢາກໂພສ Facebook ໃນລັກສະນະແນວນີ້ເນາະ, Facebook Ad ຫຼືວ່າຍິງ Ad Facebook Cover ຫຼືຈະໃຊ້ Cover ຂອງ Facebook ຫັ້ນ ໜ້າປົກຫັ້ນ ຫຼືຈະເປັນການນຳສະເໜີເນາະ ຫຼືວ່າຈະເປັນຮູບແບບຂອງວິດີໂອ ຫຍັງຕ່າງໆ ມີຫຼາຍຢ່າງເນາະ ຢູ່ໃນນີ້ ເຮົາສາມາດເລືອກຄລິກໄດ້. ການສ້າງສາລະບັນບັນທີ ໂປສເຕີໃນການໂຄສະນາ ຫຼືວ່າຊິສ້າງໂລໂກ້ຈັ່ງຊີ້ເນາະ, ໂປສເຕີ Facebook ມີຫຼາຍເນາະ, Story ກໍມີນີ້ ແຕ່ Instagram ກໍມີເນາະ. ສາມາດເຂົ້າໄປໃນຮູບແບບຕ່າງໆນີ້ໄດ້ເລີຍ. ແຕ່ວ່າຂ້າພະເຈົ້າຈະໃຫ້ເຮັດເທື່ອລະຢ່າງເນາະ, ຕົວຢ່າງວ່າ Facebook Post ເຮົາຕ້ອງການໂພສ Facebook ເຮົາກໍສ້າງໂຄສະນາຕົວທຳອິດນີ້. ເມື່ອຄລິກຂຶ້ນມາແລ້ວກໍຈະເປັນເຈ້ຍເປົ້ານີ້ເນາະ, ໃຫ້ເຮົາໄປເລືອກຮູບແບບ. ອັນນີ້ແມ່ນຮູບແບບຂອງສິ່ງທີ່ເຮົາຈະເອົາມາໃຊ້. ອັນວ່າຟຣີຫຼືບໍ່ຟຣີນີ້ ມັນສັງເກດເບິ່ງໃນນີ້ເນາະ, ຄືຈັ່ງຊີ້ນີ້ບໍ່ມີຮູບຂັນ ຫຼືວ່າຮູບອັນມົງກຸດນີ້ນະ ສະແດງວ່າຟຣີ. ສ່ວນຕົວນີ້ແມ່ນບໍ່ຟຣີເນາະ, ບໍ່ຟຣີແນວໃດ? ຕົວຢ່າງເຮົາກົດຮູບເຂົ້າໄປ ເນຍ ມັນກໍຈະໂຊຂຶ້ນມາວ່າໃຫ້ຊື້ເນາະ, ເນຍ ມັນກໍຈະໂຊມາໃຫ້ຊື້ ແລ້ວກໍຄູນອອກ. ສຳລັບຕົວຟຣີເດ້ ຕົວຢ່າງຕົວທີ່ມັນບໍ່ມີອັນຮູບຂັນຢູ່ນີ້ ກໍສາມາດເອົາມາໃຊ້ໄດ້. ບໍ່ຟຣີເທັມເພດເດ້ເນາະ, ແຕ່ວ່າຮູບບາງຮູບມັນກໍຕ້ອງໄດ້ຊື້. ໃນຕົວຢ່າງວ່າ Canva ຮູບນີ້ທີ່ເຮົາໄດ້ໃຊ້ນີ້ ເຮົາກໍຕ້ອງໄດ້ຊື້. ຖ້າບໍ່ຊັ້ນມັນກໍຊິເປັນຈັ່ງຊີ້ ໂຊຊີ້ ຊິເປັນ Canva Canva ນີ້. ຫຼືບໍ່ເຮົາກໍສາມາດເອົາຕົວອື່ນມາໃຊ້ ເຊັ່ນວ່າຄອນເທັນໃນການຂຽນເນຍ, ເຊິ່ງເຮົາສາມາດເອົາຮູບຂອງເຮົາມາແທນຕົວນີ້ໄດ້ ໂດຍການອັບໂຫຼດ. ຍົກຕົວຢ່າງວ່າອັບໂຫຼດຕົວນີ້ ຄລິກຮູບນີ້ເຂົ້າໄປນະ, ເວລາເຮົາເອົາເຂົ້າໄປໃສ່ໃນນີ້ ມັນກໍຈະໃຊ້ໄດ້ເນາະ, ແຕ່ວ່າມັນຊິເອົາມາໃຊ້ແທນທີ່ຕົວຮູບເກົ່ານີ້ ມັນຈະບໍ່ໄດ້ເນາະ. ຕ້ອງໄດ້ລົບຮູບຕົວນີ້ອອກກ່ອນ ແລ້ວຈຶ່ງເອົາມາໃສ່ແນວນີ້ ຢ່າງຊີ້ໄດ້, ແຕ່ມັນກໍເປັນການຄ່ອນຂ້າງຈະຫຍຸ້ງຍາກໜ້ອຍໜຶ່ງເນາະ ສິ່ງທີ່ເຮົາຊິເຮັດຫັ້ນເນາະ. ຈາກນັ້ນກໍຂຽນຄອນເທັນເຂົ້າໄປໃນເອກະສານຕົວຢ່າງຂອງເຂົາເຈົ້າຫັ້ນເນາະ. ເນຍ ຍົກຕົວຢ່າງ ອັນນີ້ຂຽນຫຼິ້ນໆເນາະ, ການແຕ່ງຕົວດີບໍ່ໄດ້ວັດຄວາມເປັນຜູ້ດີຂອງຄົນ, ອັນນັ້ນຄືຕົນເອງຕ່າງຫາກທີ່ຊ່ວຍວັດ ຟອມຍີ່ຫໍ້ມັນ. ຕົວຢ່າງເນາະ ຕົວຢ່າງວ່າເຮົາຮູບນີ້ຢູ່ ແຕ່ວ່າຮູບນີ້ຍັງເປັນແຄນວາຢູ່ ກໍຄືວ່າມັນຍັງເປັນສັນຍະລັກນີ້ຢູ່ເນາະ. ເວລາເຮົາສັ່ງແຊ ຫຼືເຮົາສັ່ງປຣິ້ນນີ້ນະ ຮູບຕົວນີ້ກໍຍັງເຫັນຢູ່. ຕົວຢ່າງເນາະ ເນີ້ຍ ຈະເຫັນຂຽນວ່າຈັ່ງຊີ້ຢູ່. ຈັ່ງຊັ້ນເຮົາກໍ ຜູ້ໃດບໍ່ສົນໃຈຕົວນີ້ກໍບໍ່ເປັນຫຍັງ ແຕ່ບາງຄົນມັນສົນໃຈວ່າມັນມີການ ຈັ່ງຊັ້ນເຮົາກໍຕ້ອງໄດ້ເອົາຮູບແບບເຮົາມາໃສ່ເນາະ. ຕົວຢ່າງວ່າຕົວຕໍ່ໄປ ອັນກໍລະນີທີ່ມັນບໍ່ເປັນຟຣີເນາະ ກໍຄືຕົວທີ່ມັນເປັນຟຣີເນາະ ບັດນີ້ເນາະ ຄືຕົວນີ້ມັນເປັນຮູບເສຍເງິນເດ້. ບັດນີ້ເຮົາກໍມາໃສ່ໂຕທີ່ບໍ່ເສຍເງິນ ຊິໃສ່ໂຕໃດເນາະ ເຮົາໄປທີ່ເທັມເພດ ໄປເລືອກເບິ່ງ ໂຕໃດທີ່ມັນເປັນຄອນເທັນ ຮູບພາບທີ່ມັນບໍ່ ມັນຫຼາຍເນາະ. ຕົວຢ່າງເນາະ ເອົານີ້ເຂົ້າມາ ຕົວຢ່າງວ່າ ຄອນເທັນຕົວນີ້ອາຈານຂຽນວ່າ Let's go travel TCVP ຕົວຢ່າງ ເຮົາສາມາດເອົາເອກະສານນີ້ມາໃສ່ເນາະ ອັກສອນມາໃສ່ ຫຼືເຮົາສາມາດກັອບປີ້ນີ້ເລີຍກໍໄດ້ເນາະ ກັອບປີ້ ດຶງລາກອອກມາ TCVP ນີ້ເນາະ. ເນີ້ຍ ອັນນີ້ກໍສາມາດໃຊ້ໄດ້ ຫຼືຈະເອົາຮູບພາບຂອງເຮົາມາໃສ່ ກໍສາມາດໃຊ້ໄດ້ເຊັ່ນດຽວກັນ. ຕົວຢ່າງວ່າເອົາຮູບປິກນິກເຮົາມາໃສ່ເນາະ ເຮົາກໍສາມາດດຶງມາໃສ່ນີ້ເລີຍ ເຫັນບໍ່? ມັນຈະແທນທີ່ຈາກໂຕຂອງເຂົາເຈົ້າເລີຍນີ້ ມາວາງເລີຍ ນີ້ ມັນກໍສາມາດເອົາມາແປງໄດ້ເນາະ. ແລ້ວເຮົາສາມາດປ່ຽນຮູບພາບກໍສາມາດເອົາມາໃສ່ໄດ້. ຍົກຕົວຢ່າງວ່າ ອາຈານຈະເອົາຮູບທີ່ເປັນປິກນິກເຮົານີ້ ວາງເບິ່ງ ນີ້ກໍຈະເປັນອັນນີ້ ນີ້ ລົບອອກເນາະ ລົບກໍດີລີດອອກເລີຍ ນີ້ ສາມາດຍົກຍ້າຍອັນນີ້ໄດ້ ຫຼືດັບເບິນຄລິກເອົາຮູບສະເພາະຮູບໃນກໍໄດ້ ແລ້ວກໍຕິກອອກ ນີ້ ກໍຈະໄດ້ເນາະ. ເຮົາສາມາດປ່ຽນເປັນພາສາລາວກໍໄດ້ ນີ້ ຫຼືສາມາດຍົກຍ້າຍຕົບແຕ່ງແບບຕາມໃຈມັກໄດ້ເລີຍ. ອັນນີ້ສຳລັບການນຳໃຊ້ແຄນວາ EP 1 ເນາະ EP 2 ດຽວຕໍ່ໄປຈະນຳໃຊ້ແບບທີ່ມັນເປັນຮູບແບບການໃຊ້ງານຟຣີເນາະ ເຊິ່ງຊິມີຫຼາຍໆໂຕ ແຕ່ໂຕນີ້ມັນບໍ່ຫຼາຍເນາະ ເທັມເພດມັນບໍ່ຫຼາຍ ຫຼາຍກໍໃຊ້ເສຍເງິນເນາະ ເປັນໂປຣ ເສຍເງິນເບິດເນາະ. ສ່ວນໂຕທີ່ມັນບໍ່ເປັນຈັ່ງຊີ້ ເຮົາກໍສາມາດໃຊ້ໄດ້ ນຳໃຊ້ໄດ້ເລີຍເນາະ. ຫຼືວ່າຈະເປັນອາຫານຈັ່ງຊີ້ ເຮົາກໍສາມາດມາໃສ່ ເຊັ່ນວ່າຟູດ ກໍຈະມີອາຫານຫຼາກຫຼາຍມາໃຫ້ໃຊ້ ແຕ່ວ່າເບິ່ງວ່າໂຕທີ່ມັນບໍ່ໄດ້ເສຍເງິນຫັ້ນເນາະ ເຮົາກໍສາມາດມາໃຊ້ໄດ້. ຕົວຢ່າງຄາເຟ ຄລິກເຂົ້າໄປເລີຍ ເນີ້ຍ ຕົວໃດທີ່ເປັນ ມັນເສຍເງິນເລີຍນະ ເຮົາກໍສາມາດເອົາປ່ຽນ ເອົາຮູບພາບມາປ່ຽນໄດ້ ເອົາຮູບຂອງເຮົາມາໃສ່ໄດ້. ມາໄດ້ໃສ່ຮູບອາດຈະຢູ່ໃນອິນເຕີເນັດ ຢູ່ໃນນີ້ກໍສາມາດໃຊ້ໄດ້ເລີຍເນາະ ເຊັ່ນວ່າຄາເຟ. ນີ້ເນາະ ມັນມີຫຼາຍ ຄາເຟ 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 for free ມີບໍ່? ຫຼືອັບໂຫຼດຮູບພາບ picture ເຮົາກໍເອົາດຶງມາໃສ່ເລີຍ. ທີ່ຈິງມັນກໍມີແລ້ວແຫຼະ ໂລດ ຈະໄດ້ຟີລໜຶ່ງເນາະ. ເອົາ ລອງທົດລອງໃຊ້ເບິ່ງເນາະ ສຳລັບ EP 1 EP 2.